ພິທີປະກາດການຈັດຕັ້ງມອບຮັບໜ້າທີ່ລະຫວ່າງອຳນວຍການລັດວິສາຫະກິດລາວບໍລິການຄວາມປອດໄພຜູ້ເກົ່າ ແລະ ຜູ້ໃໝ່. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ກຸມພາ 2020 ໂດຍການເປັນກຽດເຂົ້າຮ່ວມຂອງທ່ານພົນຕີ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ທ່ານພັນເອກ ດຳດີ ອ້ວນມະນີວົງ ອະດີດຜູ້ອຳນວຍການລັດວິສາຫະກິດລາວບໍລິການຄວາມປອດໄພລະຫວ່າງປະເທດ, ມີບັນດາຄະນະພັກ, ຄະນະອຳນວຍການ, ຫົວໜ້າພະແນກ, ຮອງພະແນກ, ພະນັກງານທີ່ກ່ຽວຂ້ອງ ແລະ ແຂກຮັບເຊີນເຂົ້າຮ່ວມ. ທ່ານພັນໂທ ສົມພອນ ແກ້ວພູທອນ ຮອງຫົວໜ້າກົມຈັດຕັ້ງພະນັກງານ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 244/ປກສ ລົງວັນທີ 31 ມັງກອນ 2020 ວ່າດ້ວຍການແຕ່ງຕັ້ງຫົວໜ້າອຳນວຍການລັດວິສາຫະກິດລາວບໍລິການຄວາມປອດໄພລະຫວ່າງປະເທດ. ໃນນີ້ໄດ້ແຕ່ງຕັ້ງທ່ານພັນໂທ ລີຕູ ມີໄຊຕູ ເປັນຫົວໜ້າອຳນວຍການລັດວິສາຫະກິດລາວບໍລິການຄວາມປອດໄພລະຫວ່າງປະເທດຜູ້ໃໝ່. ທັງນີ້ກໍເພື່ອເປັນການປັບປຸງກົງຈັກການຈັດຕັ້ງຂອງລັດວິສາຫະກິດລາວບໍລິການຄວາມປອດໄພ ໃຫ້ມີຄວາມສອດຄ່ອງກັບການຊີ້ນຳບັນຊາການເຄື່ອນໄຫວດຳເນີນທຸລະກິດ ໃຫ້ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ສອດຄ່ອງກັບສະພາບຕົວຈິງ ເພື່ອໃຫ້ສຳເລັດໜ້າທີ່ທີ່ພັກລັດ ແລະ ການຈັດຕັ້ງຂັ້ນເທິງມອບໝາຍໃຫ້. ຈາກນັ້ນກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານພັນເອກ ດຳດີ ອ້ວນມະນີວົງ ອະດີດຜູ້ອຳນວຍການລັດວິສາຫະກິດລາວບໍລິການຄວາມປອດໄພລະຫວ່າງປະເທດຜູ້ເກົ່າ ແລະ ທ່ານພັນໂທ ລີຕູ ມີໄຊຕູ ຫົວໜ້າອຳນວຍການລັດວິສາຫະກິດລາວບໍລິການຄວາມປອດໄພລະຫວ່າງປະເທດຜູ້ໃໝ່. ໃນໂອກາດດັ່ງກ່າວ, ທ່ານພົນຕີ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍໄດ້ໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໄຊຊະນະທີ່ລັດວິສາຫະກິດຍາດມາໄດ້ຕະຫຼອດໄລຍະທີ່ຜ່ານມາ. ພ້ອມນີ້ທ່ານຍັງໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງຍົກສູງບົດບາດການຊີ້ນຳນຳພາໃຫ້ສູງຂຶ້ນ, ປັບປຸງແບບແຜນການນຳພາ ແລະ ແບ່ງຄວາມຮັບຜິດຊອບຕາມໜ້າທີ່ຂອງແຕ່ລະບຸກຄົນ, ພ້ອມທັງເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ມີຄວາມໜັກແໜ້ນເຂັ້ມແຂງ, ມີຄວາມສາມັກຄີແໜ້ນແຟ້ນ, ມີຄວາມບຸກບືນຫ້າວຫັນໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບການມອບໝາຍໃຫ້ດີຂຶ້ນກວ່າເກົ່າ. ແລະ ຍັງໄດ້ເນັ້ນໜັກໃຫ້ອຳນວຍການລັດວິສາຫະກິດລາວບໍລິການຄວາມປອດໄພລະຫວ່າງປະເທດຜູ້ໃໝ່ ເອົາໃຈໃສ່ຕັ້ງໜ້າໃນການຊີ້ນຳນຳພາພະນັກງານຈັດຕັ້ງປະຕິບັດວຽກງານວິຊາສະເພາະຕາມໜ້າທີ່ຮັບຜິດຊອບໃຫ້ສຳເລັດ, ເຮັດໃຫ້ວຽກງານບໍລິການຄວາມປອດໄພມີຄວາມເຕີບໃຫຍ່ເຂັ້ມແຂງ, ເຮັດໃຫ້ລູກຄ້າຜູ້ທີ່ໃຊ້ບໍລິການມີຄວາມເຊື່ອໝັ້ນ ແລະ ມີຄວາມເພິ່ງພໍໃຈນຳໃຊ້ບໍລິການຂອງພວກເຮົານັບມື້ນັບຫຼາຍຂຶ້ນ.